ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ. ກ່ອນອື່ນກະທາງເອື້ອຍຊິຂໍອະນຸຍາດຖາມຊື່ເນາະ ມີຊື່ວ່າແນວໃດ? ຊື່ປຸກກີ້. ຊື່ປຸກກີ້. ໂດຍ. ອາຍຸຈັກປີ? 17. ອາຍຸ 17 ປີ. ໂດຍ. ໂອ້ ວ້າ ຫາກະເປັນຜູ້ສາວຂຶ້ນໃໝ່. ເຄີຍໂອ້ລົມຜູ້ບ່າວຢູ່ບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ແຕ່ວ່າຄືທາງນ້ອງນີ້ເຄີຍມີຄອບຄົວບໍ່ນ້ອງຫຼ້າ? ຍັງບໍ່ເຄີຍ. ຍັງບໍ່ເຄີຍເນາະ. ໂດຍ. ໂອ້ ເປັນຜູ້ສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະນ້ອງຫຼ້າເນາະ. ໂດຍ. ແບບເຈົ້າລົມຜູ້ບ່າວເຈົ້າແບບເຖິງຂັ້ນວ່າຄົບຫາເປັນແຟນກັນເຄີຍມີບໍ່? ເຄີຍມີ. ແບບ ແຕ່ວ່າເລີກລາກັນດົນແລ້ວບໍ່? ໂດຍ ເລີກດົນແລ້ວ. ໂອ້ ເປັນໂສດມານີ້ຈັກເດືອນຈັກປີນ້ອງຫຼ້າ? 2 ປີນີ້. ໂອ້ ດົນເຕີບເດ້ນີ້. ຄືວ່າເປັນໂສດ ຄືວ່າຜູ້ຈົບຜູ້ງາມນ້ອງຫຼ້າ ຄືວ່າໂສດດົນແທ້ນີ້? ຜູ້ບ່າວແບບເວລາໄປຫັ້ນໄປນີ້ ຜູ້ບ່າວບໍ່ໄດ້ແຊວບໍ່? ບໍ່. ແບບໃນນຸ່ງໃນເຟສ ຜູ້ບ່າວກໍບໍ່ໄດ້ທັກມາດິນມາແຊວບໍ່? ເຄີຍມີ. ແຕ່ຍັງບໍ່ເຈີຄົນຖືກໃຈ. ໂດຍ. ຄືທາງນ້ອງຫຼ້ານີ້ເນາະ ອາຍຸກໍ 17 ປີເນາະນ້ອງຫຼ້າເນາະ ຍັງບໍ່ເຄີຍຜ່ານການແຕ່ງງານເນາະ ແລະທາງເອື້ອຍຊິຢາກຖາມວ່າທາງນ້ອງນີ້ຢາກລົມຜູ້ບ່າວອາຍຸຈັກປີ? 30 ຂຶ້ນເມືອກໍໄດ້. 30 ຂຶ້ນເມືອເນາະ ຂຶ້ນເມືອ ຂຶ້ນຮອດໃສນ້ອງຫຼ້າ ມີຈຳກັດບໍ່? ຮອດ 50. ຮອດ 50 ເນາະ. ໂດຍ. ໂອ້ 30 ຮອດ 50 ປີນີ້ ຄືທາງນ້ອງນີ້ເອົາເຮັດລູກເຮັດຜົວໄດ້ບໍ່? ໄດ້. ໄດ້ເນາະ. ໂດຍ. ແລະທາງນ້ອງນີ້ມັກລົມແບບ ມັກຜູ້ບ່າວແບບທາງໃດນ້ອງຫຼ້າ? ຄົນລາວ ຄົນໄທ ຫຼືຕ່າງປະເທດແບບນີ້ນະ? ໄດ້ເບິດ. ໄດ້ເບິດເນາະ. ໂດຍ. ໂອ້ ຂໍແຕ່ຈິງໃຈພໍ. ຂໍແຕ່ຈິງໃຈ ຖ້າຈິງໃຈນີ້ຖືວ່າຜ່ານ. ໂດຍ. ໂດຍ ໂດຍ ໂດຍ. ພໍ່ຮ້າງພໍ່ໝ້າຍລູກຕິດເດ້ນ້ອງຫຼ້າ ລົມໄດ້ບໍ່? ໄດ້. ນ້ອງບໍ່ໄດ້ຕິເພິ່ນບໍ່? ບໍ່ ບໍ່ຕິເນາະ. ຄືທາງນ້ອງນີ້ບໍ່ຕິເພິ່ນເນາະ ບໍ່ວ່າຊິລູກສອງລູກສາມເນາະ. ໂດຍ. ໂດຍ ໂດຍ ໂດຍ. ໃນຄອບຄົວນ້ອງມີກັນຈັກຄົນນ້ອງຫຼ້າ? ຫ້າຄົນ. ຫ້າຄົນ. ນ້ອງນີ້ເປັນລູກຄົນທີເທົ່າໃດ? ຜູ້ຫຼ້າ. ໂອ້ຍ ລູກສາວຫຼ້າ. ໂອ້ ຖ້າມື້ໃດມື້ໜຶ່ງນ້ອງມີຄອບຄົວນີ້ ຊິໄປຢູ່ນຳສາມີໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ ໂດຍ ກໍຖືວ່າບໍ່ມີບັນຫາຫຍັງນ້ອງຫຼ້າເນາະ ໄປສ້າງໄປສານຳເພິ່ນໄດ້ເນາະ. ແລະປັດຈຸບັນນີ້ທາງນ້ອງຫຼ້າໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງບໍ່ໄດ້ເຮັດ. ກໍຄືແລ້ວໄຮ່ແລ້ວນາແລ້ວ ກໍຍັງບໍ່ໄດ້ໄປທາງໃດເນາະ. ໂດຍ. ໂອ້ ໂດຍ ໂດຍ. ຖານະຄອບຄົວເປັນແນວໃດນ້ອງຫຼ້າ? ທຸກຍາກບໍ່ ຫຼືວ່າພໍຢູ່ພໍກິນ? ພໍຢູ່ພໍກິນ. ພໍຢູ່ພໍກິນເນາະ. ໂດຍ. ແບບແຕ່ລະປີໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຮັດຢູ່ເນາະ. ໂດຍ. ໂດຍ ໂດຍ. ເຂົ້ານ້ຳນີ້ໄດ້ຫຼາຍຢູ່ບໍ່? ບໍ່ຫຼາຍປານໃດ 60 ປາຍແຕ່ລະປີ. 60 ປາຍເນາະ ກໍຄືກຸ້ມບໍ່ປີໜຶ່ງນີ້? ກຸ້ມ. ກຸ້ມເນາະ. ໂດຍ ໂດຍ ໂດຍ. ມື້ນີ້ກໍເລີຍວ່າຢາກອອກມາເປີດໃຈໂລກກວ້າງເນາະນ້ອງຫຼ້າເນາະ. ແນ່ນອນນ້ອງຫຼ້າ ເວລາທາງເອື້ອຍນີ້ ເວລາເອື້ອຍປ່ອຍຄລິບລົງເນາະ ມີທັງລຸ້ນໃຫຍ່ນ້ອງຫຼ້າ ເກີນເດ້ນ້ອງຫຼ້າເອີຍ ອັນ 50 ນີ້ນະ 50 60 70 ແບບນີ້ນະ ມີເດ້ FC ເອື້ອຍ. ທາງນ້ອງນີ້ຊິລົມນຳໄດ້ບໍ່? ໄດ້ ໄດ້. ບໍ່ໄດ້ຕິວ່າເພິ່ນເຖົ້າເກີນໄປບໍ່ນ້ອງຫຼ້າ? ບໍ່ຕິເນາະ. ໂດຍ. ຄືວ່າເລີຍ ທາງນ້ອງນີ້ແບບມີຄວາມຄິດເຫັນແບບໃດນ້ອງຫຼ້າ ທີ່ວ່າມັກຜູ້ບ່າວລຸ້ນໃຫຍ່ກວ່າເຮົານີ້? ມັກໃນຄວາມເຂົາເປັນຜູ້ໃຫຍ່ ນິໄສດີ ດູແລເຮົາໄດ້ຫັ້ນນະ. ໂດຍ. ໂອ້ ໂດຍ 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 ດູແລໄດ້ເນາະ. ໂດຍ. ແລ້ວກະນິໄສດີ ເປັນຜູ້ໃຫຍ່ ເປັນຜູ້ນຳພາ. ໂດຍ. ພາຫາພາສ້າງ. ໂດຍ. ໂດຍ ໂດຍ ໂດຍ. ກະຖືວ່າເລື່ອງອາຍຸເພິ່ນນີ້ແທບຊິບໍ່ຕິເນາະ. ໜ້າຕາບຸກຄະລິກເພິ່ນເດ້ນ້ອງຫຼ້າ? ແບບໃດກໍໄດ້. ໄດ້ເບິດບໍ່? ບໍ່ຕິ. ໂອ້ ຄືນ້ອງນີ້ເປັນຜູ້ຈົບຜູ້ງາມຫັ້ນນະ ເອື້ອຍກໍເລີຍຢາກຖາມ ແຕ່ຄືທາງນ້ອງນີ້ບໍ່ໄດ້ຕິເພິ່ນເນາະ. ໂດຍ. ໂດຍ ໂດຍ. ນ້ອງມັກຄົນສູງຄົນຕ່ຳຊະນ້ອງຫຼ້າ? ສູງ. ມັກຄົນສູງເນາະ. ໂດຍ ສີຜິວຂອງເພິ່ນເດ້ ເປັນແບບໃດ? ຂາວດຳກໍໄດ້. ຂາວດຳເນາະ. ແລ້ວທາງເອື້ອຍຊິຖາມແບບນີ້ນ້ອງຫຼ້າ ແບບຄົນມີໜວດແບບນີ້ຫັ້ນ ແລ້ວກໍສັກລາຍແບບນີ້ ນ້ອງມັກບໍ່? ບໍ່ປານໃດ. ບໍ່ປານໃດເນາະ. ໂອ້ ແຕ່ວ່າຄັນວ່າໃຫ້ລົມໄດ້ນີ້ ລົມບໍ່? ລົມ. ລົມໄດ້ເນາະ. ກໍຄືແບບ ໂອ້ ລົມໄດ້ ແຕ່ວ່າແບບ ຖ້ານິໄສເພິ່ນຜ່ານ ກໍເອົາເຮັດລູກເຮັດຜົວໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໂອ້ ໂດຍ ໂດຍ ເພາະວ່າ FC ເອື້ອຍກໍຄ່ອນຂ້າງວ່າຫຼາຍຢູ່ຫັ້ນນະນ້ອງຫຼ້າ ທີ່ວ່າ ບາງຄົນເພິ່ນກໍສັກລາຍເນາະ ແຕ່ຄືຄວາມໝາຍແບບວ່າເພິ່ນສັກລາຍກໍບໍ່ໄດ້ໝາຍຄວາມວ່າເພິ່ນເປັນຄົນບໍ່ດີເນາະ. ໂດຍ ກໍນີ້ກໍມັນແບບວ່າເປັນຄວາມຊອບຂອງບຸກຄົນເນາະນ້ອງຫຼ້າເນາະ. ໂດຍ ໂດຍ ມື້ນີ້ກໍຄືທາງນ້ອງນີ້ອອກມາເປີດໃຈຄັ້ງແລກເນາະນ້ອງຫຼ້າ. ທາງນ້ອງນີ້ມີທາງຕິດຕໍ່ໃຫ້ທາງຜູ້ບ່າວຢູ່ບໍ່? ມີແຕ່ເຟສນະ. ມີແຕ່ເຟສບໍ່? ວັອດແອັບໄດ້ຫຼິ້ນຢູ່ບໍ່? ໂອ້ ມີເຟສຢ່າງດຽວ. ພາສາລາວ ພາສາໄທນ້ອງຫຼ້າ? ພາສາອັງກິດ. ພາສາອັງກິດ. ໂອ້ ໄຄແດ່ຊະ. ຄັນພາສາລາວນີ້ ປ້າ ຜູ້ບ່າວນີ້ ເພິ່ນຢາກຊິຄ່ອນຂ້າງວ່າຍອມແດ່ ເພາະວ່າມັນເປັນພາສາລາວເດ້ເນາະ. ຄົ້ນຫາກໍຍາກ ແລ້ວກໍບາງຄົນເພິ່ນກໍພິມບໍ່ເປັນຫັ້ນນະນ້ອງຫຼ້າ. ກໍຍັງດີແຕ່ວ່າເປັນພາສາອັງກິດເນາະ. ຫຼັງຈາກວ່າທາງເອື້ອຍໂອ້ລົມກັບນ້ອງຮຽບຮ້ອຍແລ້ວເນາະ ທາງເອື້ອຍກໍຊິໄດ້ແຈກທາງຕິດຕໍ່ໃຫ້ ໃຫ້ທາງຜູ້ບ່າວນີ້ມາໂອ້ມາລົມກັບນ້ອງເບິ່ງເນາະ ມາທຳຄວາມຮູ້ຈັກເບິ່ງ. ຄືທາງນ້ອງນີ້ອາຍຸ 17 ປີນ້ອງຫຼ້າ ນ້ອງອັນຮຽນຈົບແລ້ວບໍ່? ອອກແລ້ວ. ນ້ອງອອກແລ້ວເນາະ. ຮຽນຮອດໃສນ້ອງຫຼ້າ? ມ.3. ມ.3 ອໍ ກໍພໍເຮົາອ່ານໄດ້ຂຽນອອກເນາະ. ໂດຍ. ໂດຍ ໂດຍ ໂດຍ. ພໍ່ແມ່ເດ້ນ້ອງຫຼ້າ ເພິ່ນອາຍຸຈັກປີແລ້ວ? ພໍ່ 51 ແມ່ 46. ອໍ ໂດຍ ໂດຍ ໂດຍ. ໂອ້ ເພິ່ນກໍຍັງບໍ່ຖືວ່າເຖົ້ານ້ອງຫຼ້າເນາະ. ແມ່ນີ້ຄືຍັງ 46 ຢູ່. ເອົາ ຖ້າສົມມຸດວ່ານີ້ນ້ອງຫຼ້າ ມີຄົນແບບເຂົ້າມາຈີບນ້ອງອາຍຸ 60 ແບບນີ້ເດ້ ທັງແບບທັງພໍ່ທັງແມ່ເພິ່ນຊິໂອເຄບໍ່? ໂອເຄ ລູກມັກ ແມ່ກໍຕ້ອງມັກນຳ. ກໍຄືລູກມັກ ແມ່ກໍຕ້ອງມັກເນາະ. ໂດຍ. ຄັນລູກວ່າຜ່ານນີ້ກໍຄືຜ່ານເນາະ. ຄືນ້ອງ ທາງນ້ອງປຸກກີ້ນີ້ແບບ ເຄີຍໄປເຮັດວຽກຢູ່ໄທບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອເນາະ. ໂອ້ ຖ້າມີໂອກາດຢາກໄປບໍ່ນ້ອງຫຼ້າ? ຢາກ. ຢາກໄປຢູ່ເນາະ. ແບບສົມມຸດວ່າຄືແບບ ທາງໜຸ່ມໆເພິ່ນເຫັນຄລິບນີ້ແລ້ວນ້ອງຫຼ້າ ເພິ່ນຢາກມາຫາຮອດເຮືອນຮອດຊານແບບນີ້ເດ້ ນ້ອງຊິວ່າຈັ່ງໃດ? ກໍມາ. ມາໄດ້ເນາະ. ໂດຍ. ມາເບິ່ງເນາະວ່າ ທາງເພິ່ນນີ້ຊິຮັບເຮົາໄດ້ບໍ່ເນາະ ແລະທາງນ້ອງນີ້ຊິຮັບເພິ່ນໄດ້ບໍ່ເນາະ. ໂດຍ. ໂດຍ ໂດຍ. ຖ້າເພິ່ນຊວນໄປຫຼິ້ນໄປທ່ຽວຢູ່ແຖວມຸກນີ້ເດ້ນ້ອງຫຼ້າ ໄປໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ໂດຍ ໂດຍ ໂດຍ. ຄືນ້ອງນີ້ ທາງເອື້ອຍຊິຖາມວ່າ ນ້ອງອອກມາເປີດໃຈໃນມື້ນີ້ນີ້ ນ້ອງຫາຄູ່ຊີວິດເລີຍບໍ່ ຫຼືວ່າຫາແຄ່ຄົນໂອ້ຄົນລົມຫັ້ນນະນ້ອງຫຼ້າ? ຫາຄູ່ຊີວິດເລີຍ. ຫາຄູ່ຊີວິດເລີຍເນາະ. ໂອ້ ໂດຍ ໂດຍ. ຖ້າວ່າເຈີຄົນທີ່ວ່າມັກຮັກນີ້ກະ ຄືທາງນ້ອງກະຊິຕັດສິນໃຈໃຊ້ຊີວິດຄູ່ກັບເພິ່ນເລີຍ. ໂດຍ. ແລະໃນການໂອ້ລົມກັນນ້ອງຫຼ້າ ແບບວ່າທາງນ້ອງນີ້ແບບຢາກສຶກສາເບິ່ງໃຈກັບເພິ່ນນີ້ປະມານຈັກເດືອນຈັກປີ? ປີໜຶ່ງ. ປີໜຶ່ງເນາະ. ໂອ້ ກໍຄືສຶກສາເບິ່ງໃຈກັນນີ້ປີໜຶ່ງ ຖ້າວ່າທຸກຢ່າງໂອເຄ ໃຫ້ເພິ່ນມາຮ້ອງມາຂໍໄດ້. ໂດຍ. ໂອ້ ຄັນວ່າແບບມີແບບໜຸ່ມໆເພິ່ນເນາະນ້ອງຫຼ້າ ຄ່ອນຂ້າງວ່າມີອາຍຸຫຼາຍເນາະ ແລະເພິ່ນວ່າ ປີໜຶ່ງມັນຄືຊິດົນແທ້ ລົດລົງມາອີກໄດ້ບໍ່ ແບບນີ້ຫັ້ນນະ ເພິ່ນອາຍຸຫຼາຍເດ້ຊະນ້ອງຫຼ້າ ໄດ້ຢູ່ບໍ່ນ້ອງ ພໍຊິຢ່ອນໃຫ້ຢູ່ບໍ່? ໄດ້ ໄດ້ເນາະ. ໂອ້ ໂດຍ ໂດຍ ໂດຍ. ປ້າ ກໍຖືວ່າທາງນ້ອງນີ້ ກ່ຽວກັບໜຸ່ມໆນີ້ແທບຊິບໍ່ມີຂໍ້ຈຳກັດນ້ອງຫຼ້າເນາະ. ແລະແບບຜູ້ຊາຍນ້ອງຫຼ້າ ຜູ້ຊາຍກິນເບຍແບບນີ້ນະ ກິນເຫຼົ້າ ສູບຢາແບບນີ້ເດ້ນ້ອງຫຼ້າ? ຮັບໄດ້. ຮັບໄດ້ບໍ່? ໂອ້ ບໍ່ໄດ້ຕິຫຍັງເພິ່ນບໍ່? ບໍ່. ໂດຍ ໂດຍ ໂດຍ. ຄື ກໍຖືວ່າໂອເຄເນາະນ້ອງຫຼ້າເນາະ ສູບເຫຼົ້າສູບຢາກິນເບຍເນາະ. ໂດຍ. ກໍຄືບໍ່ແມ່ນວ່າຊິກິນທຸກມື້ເນາະ ກໍກິນພໍຫອມປາກຫອມຄໍທຸກຄົນເອີຍ ຫຼືວ່າມີວຽກມີງານເນາະ. ທາງນ້ອງປຸກກີ້ນີ້ມັກຜູ້ບ່າວເຮັດອາຊີບຫຍັງນ້ອງຫຼ້າ? ມີຄິດໃນໃຈຢູ່ບໍ່? ເຮັດງານນີ້ແຫຼະ. ງານຫຍັງນ້ອງຫຼ້າ? ຫາເງິນນີ້ແຫຼະ. ງານຫຍັງກະໄດ້ບໍ່? ໂດຍ. ໂອ້ ເຮັດງານເຮັດວຽກຫຍັງກະໄດ້ ຂໍແຄ່ວ່າເພິ່ນນີ້ສາມາດດູແລນ້ອງໄດ້. ແມ່ນ. ສາມາດດູແລ ຫຼືວ່າຊັບພອດເຮົາໄດ້ເນາະ ກະຄືໂອເຄເນາະນ້ອງຫຼ້າເນາະ. ໜ້າຕາເພິ່ນມັກບໍ່ຄົນຫຼໍ່? ບໍ່ປານໃດກັບຄົນຫຼໍ່. ບໍ່ປານໃດບໍ່? ໂອ້ ແທ້ນີ້ນ້ອງຫຼ້າ. ເປັນແນວໃດສາເຫດຄືວ່າບໍ່ປານໃດກັບຄົນຫຼໍ່ນີ້? ຢ້ານເຂົາເຈົ້າຊູ້ກັບຄົນຫຼໍ່. ແຕ່ທາງນ້ອງບໍ່ໄດ້ເຈົ້າຊູ້ດອກວ່າ ຮັກດຽວໃຈດຽວ. ໂດຍ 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 ຄັນວ່າເພິ່ນໜ້າຕາຫຼໍ່ນີ້ຢ້ານເພິ່ນເຈົ້າຊູ້. ເອົາພໍດີພໍງາມເນາະ. ໂດຍ. ແຕ່ວ່າຄັນວ່າຄົນເຈົ້າຊູ້ນີ້ ນ້ອງນີ້ຊິໂອ້ລົມນຳໄດ້ຢູ່ບໍ່ຊະ? ໄດ້ຢູ່. ໄດ້ຢູ່ເນາະ ແຕ່ວ່າເຮົາຊິຈິງຈັງກັບເພິ່ນບໍ່ ອັນນີ້ກໍອີກຂັ້ນຕອນໜຶ່ງເນາະນ້ອງຫຼ້າ. ໂດຍ. ໂດຍ ໂດຍ ກໍຄືທຸກສິ່ງທຸກຢ່າງ ຫຼືວ່າໜຸ່ມໆແຕ່ລະຄົນນີ້ ເຮົາກໍຍັງບໍ່ທັນຮູ້ເນາະ ວ່າເພິ່ນນີ້ມີໜ້າຕາແບບໃດ ບຸກຄະລິກເພິ່ນແບບໃດ ນິໄສເພິ່ນແບບໃດເນາະ. ກໍມີແຕ່ວ່າໃຫ້ເຂົ້າມາທຳຄວາມຮູ້ຈັກເນາະນ້ອງຫຼ້າເນາະ. ຖ້າບໍ່ທັກ ລັກກໍບໍ່ເກີດເນາະ. ຖ້າວ່ານ້ອງຫຼ້າແບບ ໃນການໂອ້ລົມກັນເນາະນ້ອງຫຼ້າເນາະ ແບບວ່າຄືແບບເພິ່ນກໍອາຍຸ 60 ແບບນີ້ຫັ້ນນະ ອ້າຍນີ້ພ້ອມດູແລ ພ້ອມຊັບພອດນ້ອງ ຢາກໃຫ້ນ້ອງມາຢູ່ນຳນີ້ ໄປຢູ່ບໍ່? ບໍ່ຮູ້ແຫຼະ. ຫຼືວ່າຕ້ອງຄຸຍກັນເບິ່ງກ່ອນ? ຄຸຍກັນເບິ່ງກ່ອນ ກໍບໍ່ກ້າໄປປານໃດ ເນາະ. ໂດຍ ຍັງບໍ່ຮູ້ໃຈເດ້. ໂດຍ ແມ່ນນ້ອງຫຼ້າ ບໍ່ຮູ້ວ່າເພິ່ນຊິເປັນແນວໃດເນາະ. ໂດຍ ບາງທີໄປບັດເພິ່ນອາດຈະຕົບຕີເຮົາ ຫຼືວ່າຂົ່ມເຫງເຮົາກໍມີເນາະ. ໂດຍ. ຖ້າເຈີຄົນດີກໍແລ້ວໄປນ້ອງຫຼ້າເນາະ. ກໍຄືວ່າຫັ້ນແຫຼະເນາະ ຜູ້ຊາຍກໍມີທັງຄົນດີ ແລະ ຄົນບໍ່ດີເນາະ. ໂດຍ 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 ຄືມື້ນີ້ທາງນ້ອງກໍບໍ່ໄດ້ໄປທາງໃດເນາະ ກໍຄືມີນັດກັບເອື້ອຍ. ຫຼັງຈາກແບບໂອ້ລົມກັບເອື້ອຍແລ້ວ ແລ້ວຊິໄປໃສຢູ່ບໍ່? ບໍ່. ບໍ່ໄດ້ໄປໃສເນາະ. ໂດຍ ໂດຍ ເອື້ອຍເບິ່ງຈາກນ້ອງແລ້ວນີ້ ເວົ້າບໍ່ຄ່ອຍເກັ່ງແມ່ນບໍ່? ແມ່ນ ຂີ້ອາຍ. ແຕ່ວ່ານ້ອງຍິ້ມງາມເລີຍ ແບບມີລັກຍິ້ມ ແບບຍິ້ມງາມ ເປັນຄົນທີ່ວ່າມີຍິ້ມ ແບບມີສະເໜ່ໃນໂຕເນາະ. ແຕ່ວ່າທາງນ້ອງນີ້ເປັນຄົນທີ່ແບບວ່າບໍ່ຄ່ອຍເວົ້າເນາະ ເວົ້າບໍ່ເກັ່ງ. ຄຸຍຜູ້ບ່າວເດ້ນ້ອງຫຼ້າ ຊິກ້າລົມກັບເພິ່ນຢູ່ບໍ່? ກ້າ. ກ້າຢູ່ເນາະ. ແບບວ່າເພິ່ນແບບເປີດກ້ອງວິດີໂອຄໍໃຫ້ອ້າຍເບິ່ງແດ່ ແບບນີ້ກໍໄດ້ບໍ່? ໄດ້. ໄດ້ເນາະ. ໂອ້ ຢ້ານວ່າອາຍແບບບໍ່ໃຫ້ເບິ່ງໜ້າຕາແບບນີ້ຫັ້ນນະ. ບໍ່ເຖິງຂັ້ນນັ້ນເນາະ. ໂດຍ. ໂດຍ ໂດຍ ແບບໝູ່ຄູ່ລຸ້ນດຽວກັນເດ້ນ້ອງຫຼ້າ ມີຢູ່ບໍ່ໝູ່ຄູ່ລຸ້ນດຽວກັນນີ້? ມີ. ເພິ່ນມີລູກມີຜົວເບິດແລ້ວ? ຍັງ. ຍັງຢູ່ເນາະ. ຍັງສາວໂສດ. ໂອ້ ມີແຕ່ສາວໂສດທັງນັ້ນເລີຍ. ໂດຍ ໂດຍ ທາງເອື້ອຍຊິຂໍອະນຸຍາດຖາມ ແບບອາຍຸ 17 ປີນີ້ ແບບກຳລັງຢູ່ໃນໄວດິນເນາະນ້ອງຫຼ້າເນາະ ຢາກແບບຢາກຫາຄວາມຮູ້ແນວນັ້ນແນວນີ້ຫັ້ນນະ. ທາງນ້ອງນີ້ມັກໄປດິນໄປທ່ຽວຢູ່ບໍ່? ມີງານຈຶ່ງໄປ. ມີງານຈັ່ງໄປ. ໂດຍ. ຢ່າງເຊັ່ນງານຫຍັງນ້ອງຫຼ້າ? ງານບຸນ ງານບຸນ ງານສິນ. ງານບຸນງານສິນ. ໂດຍ. ຖ້າບໍ່ມີງານກໍແບບວ່າໝູ່ຊວນໄປຜັບໄປບາແບບນີ້ນະ ໄປຢູ່ບໍ່? ບໍ່. ບໍ່ໄປບໍ່? ນ້ອງເຄີຍໄປຢູ່ບໍ່? ເຄີຍ. ເຄີຍຢູ່ເນາະ. ໂອ້ ແຕ່ບໍ່ເຖິງຂັ້ນວ່າມັກ. ໂອ້ ໂດຍ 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 ກໍຄືແຕ່ຄັນວ່າບໍ່ໄດ້ໄປທາງໃດກໍຢູ່ບ້ານເນາະ. ໂດຍ. ຢູ່ແຕ່ບ້ານ ຢູ່ແຕ່ເຮືອນຊານທຸກຄົນເລີຍ. ນ້ອງເພິ່ນບໍ່ຄ່ອຍມັກໄປດິນໄປທ່ຽວ ແຕ່ວ່າຄົນທີ່ຊິເຂົ້າມາຫານ້ອງນີ້ນະ ຄັນເພິ່ນມັກດິນມັກທ່ຽວເດ້ຊະນ້ອງຫຼ້າ? ກໍໄດ້. ໄດ້ບໍ່? ໄດ້ຢູ່ ໄດ້ຢູ່ເນາະ. ໂດຍ. ຢ້ານວ່າແບບທາງນ້ອງນີ້ບໍ່ມັກ ແບບຢາກໃຫ້ຄົນເຂົ້າມາຫາ ກໍແບບເປັນຄົນທີ່ວ່າບໍ່ມັກດິນບໍ່ມັກທ່ຽວ ນີ້ຄືທາງນ້ອງນີ້ແບບວ່າໃຫ້ອິດສະຫຼະເພິ່ນເນາະ. ໂດຍ. ລອງມາທຳຄວາມຮູ້ຈັກກັບນ້ອງປຸກກີ້ເບິ່ງທຸກຄົນເດ້ ເພິ່ນກະເປັນຜູ້ສາວບ້ານໆ ມີສະເໜ່ໃນໂຕ ມີລັກຍິ້ມ ຍິ້ມກໍງາມ ທຸກຄົນໄດ້ເຂົ້າມາທຳຄວາມຮູ້ຈັກກັບນ້ອງເພິ່ນເບິ່ງ ກໍຄືມີແຕ່ເຟສເນາະນ້ອງຫຼາເນາະ. ໂດຍ ທາງເອື້ອຍກໍຊິໄດ້ແຈກເຟສໃຫ້ທາງໜຸ່ມໆເພິ່ນ ໃຫ້ມາໂອ້ລົມມາຖາມກັນເນາະ. ຄຳໃດທີ່ວ່າທາງເອື້ອຍບໍ່ໄດ້ຖາມນີ້ ກໍປ່ອຍໃຫ້ທາງໜຸ່ມໆເພິ່ນເຂົ້າມາຖາມເອງເນາະນ້ອງຫຼາເນາະ. ໂດຍ ໂດຍ ຈັ່ງໃດທາງເອື້ອຍກໍຊິໄດ້ຂໍໂຕກັບກ່ອນເນາະນ້ອງຫຼາເນາະ. ໂດຍ ໄວ້ພົບພໍ້ກັນໃນຄລິບໜ້າ ຖ້າມີຂ່າວສານອີ່ຫຍັງເນາະ. ໂດຍ ສະບາຍດີເດີນ້ອງຫຼາເດີ. ສະບາຍດີ.